ໃນວັນທີ 20 ມັງກອນ 2026 ນີ້, ຄະນະນຳກະຊວງປ້ອງກັນປະເທດ ນຳໂດຍສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງ, ວາງພວງມາລາຢູ່ສຸສານນັກຮົບປະຕິວັດແຫ່ງຊາດ ແລະ ວາງກະຕ່າດອກໄມ້ຢູ່ອະນຸສາວະລີປະທານໄກສອນ ພົມວິຫານ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ທີ 20 ມັງກອນ ປີ 1949 ຫາ 20 ມັງກອນ 2026. ການວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງຄັ້ງນີ້ ເພື່ອຈົດຈຳບຸນຄຸນອັນລ້ຳເລີດ ແລະ ຄວາມອົງອາດກ້າຫານຂອງບັນດານັກຮົບປະຕິວັດ ທີ່ໄດ້ອຸທິດເລືອດເນື້ອເພື່ອເອກະລາດ ແລະ ອິດສະຫຼະພາບຂອງຊາດລາວຢ່າງບໍ່ຮູ້ອິດຮູ້ເມື່ອຍ ແລະ ສືບຕໍ່ວາງພວງມາລາຢູ່ສຸສານນັກຮົບປະຕິວັດແຫ່ງຊາດ ເພື່ອເປັນການໄວ້ອາໄລ ສັນລະເສີນດວງວິນຍານຂອງບັນດານັກຮົບຜູ້ທີ່ໄດ້ເສຍສະຫຼະຊີວິດໃນປາງສົງຄາມ ເພື່ອປົກປັກຮັກສາຜືນແຜ່ນດິນອັນຄົບຖ້ວນຂອງຊາດ. ພາຍຫຼັງສຳເລັດວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງ, ວາງພວງມາລາຢູ່ສຸສານນັກຮົບປະຕິວັດແຫ່ງຊາດ, ຄະນະໄດ້ສືບຕໍ່ເດີນທາງໄປວາງກະຕ່າດອກໄມ້ ເພື່ອສະແດງຄວາມກະຕັນຍູຮູ້ບຸນຄຸນ ຢູ່ໜ້າອະນຸສາວະລີປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ທັງເປັນຜູ້ສ້າງຕັ້ງ, ຝຶກຝົນຫຼໍ່ຫຼອມກອງທັບປະຊາຊົນລາວ ໃຫ້ເຕີບໃຫຍ່ເຂັ້ມແຂງ ແລະ ມີໄຊຕະຫຼອດມາຈົນເຖິງປັດຈຸບັນ. ຄະນະນຳກະຊວງປ້ອງກັນປະເທດພ້ອມກັນທີ່ຈະສືບທອດມູນເຊື້ອອັນສະຫງ່າຜ່າເຜີຍ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ.